ແມ່ນແຫຼະ ຊ່ວງໂຄວິດຕອນນັ້ນ. ອໍ ທີ່ເຂົາເຈົ້າສ້າງຊ່ວງໂຄວິດບໍ່? ແມ່ນ. ຍັງບໍ່ຮູ້ວ່າເພິ່ນເຮັດໂຮງງານຫຍັງ ເພິ່ນສ້າງມາແລ້ວ ບັດໂຄວິດເຂົ້າພໍດີ ພີ່ນ້ອງເອີຍ ໂຄວິດເຂົ້າມາແລ້ວເພິ່ນໄປຕໍ່ບໍ່ໄດ້ ສົງໄສ ແມ່ນບໍ່ລະ? ແມ່ນ. ໄປຕໍ່ບໍ່ໄດ້ ແລ້ວເພິ່ນກັບບ້ານເພິ່ນບັດນີ້ນະ. ແມ່ນ ຍັງຜູ້ໜຶ່ງຜູ້ພາສາແປນັ້ນເດ້. ອໍ ເພິ່ນແປພາສານັ້ນ. ແມ່ນ. ເພິ່ນຍັງຢູ່ຢູ່. ຍັງຢູ່ ຢູ່ຊາຍແດນ. ແລ້ວບັດນີ້ເພິ່ນຊິກັບມາເປີດມື້ໃດ? ອັນເພິ່ນເວົ້າຢູ່ບໍ່ລະ? ເພິ່ນຍັງບໍ່ທັນແຈ້ງຊ້ຳ. ອໍ ເພິ່ນຍັງບໍ່ທັນໄດ້ແຈ້ງ. ແມ່ນ. ແລ້ວບັດນີ້ຢູ່ນີ້ນະ ບັດນີ້ນະ ຄືມັນເຝົ້າສອງຄົນແຫຼະ ບັກຫຼ້າກໍເລີຍ ອັນບໍ່ມີວຽກເຮັດ ກໍເລີຍຈະຂໍໄປເຮັດວຽກນຳລຸງ. ແມ່ນໆ. ກໍເລີຍອັນວ່າ ກາງເວັນນະ ຜູ້ດຽວອ້າຍກໍໄດ້. ກາງເວັນຜູ້ດຽວເພິ່ນເຝົ້າກໍໄດ້ເນາະ. ແມ່ນ ກາງຄືນນະສອງຄົນ. ສອງຄົນ ເພາະວ່າເພື່ອເປັນໝູ່ເປັນພວກກັນ. ແມ່ນ. ໃຫ້ພາລຸງເຂົ້າໄປເບິ່ງແດ່ວ່າມັນ ອັນນີ້ແມ່ນຫຍັງເນາະ. ບາງເທື່ອກໍກົງມີມາຢູ່ນຳກາງຄືນນະ ກໍ ອໍ ບາງເທື່ອກົງມີມາຢູ່ນຳ. ໂອ້ ເພິ່ນກຳລັງຊິ ນີ້ໜ້າຈະເປັນອ່າງນ້ຳ ພີ່ນ້ອງເອີຍ ຫຼືວ່າອີ່ຫຍັງ ແມ່ນບໍ່ສຸກີ? ໜ້າຈະເປັນອ່າງ ຫຼືວ່າ ອີ່ຫຍັງ ຈັກເພິ່ນຊິເຮັດຫຍັງ. ເພິ່ນເປັນເຮັດເປັນແຖວເລີຍພີ່ນ້ອງເນາະ. ແມ່ນ. ຫຼືວ່າເປັນບລັອກອີ່ຫຍັງສັກຢ່າງນີ້ແຫຼະ. ເປັນບລັອກ ເນາະຫຼະເນາະ. ແມ່ນ. ເປັນ ນີ້ມີນ້ຳຢູ່. ໂອ້ ຕົວນີ້ມັນມີນ້ຳເນາະ. ໂອ້ ມັນມີນ້ຳຊິສຶກລຸກມາປ່ອຍໄດ້ກິນຍ້ອນໄດ້ເຮີ້ຍນະ. ແທ້ຫຼາຍ. ແຕ່ດົນແລ້ວນ້ຳນີ້. ນ້ຳນີ້ມັນທະລຸກັນບໍ່ສຸກີ ມັນທະລຸບໍ່ລະ? ມັນຊອດກັນບໍ່ ແຕ່ລະອ່າງ ແຕ່ລະອ່າງ? ຊອດກັນ. ຊອດກັນບໍ່? ຊອດກັນ. ຊອດກັນເລີຍ. ໂດຍ ພານ້ອງເພິ່ນມາເລາະເບິ່ງໂຮງງານເພິ່ນເນາະ. ຕອນນັ້ນເຕັມນ້ຳຢູ່ນີ້ນະ ມີຮອດກົບ. ອໍ ອັນນີ້ອ່າງມັນບໍ່ສຸກີນີ້ນະ? ໜ້າຈະແມ່ນອ່າງເກັບນ້ຳອັນນີ້ເນາະ ຫຼະເນາະ. ແມ່ນ. ໂອ້ ເພິ່ນອາດຈະເຮັດກ່ຽວກັບອ່າງເກັບນ້ຳອີ່ຫຍັງຊີ້ນະ ພີ່ນ້ອງເອີຍ ແຕ່ວ່າເພິ່ນຍັງບໍ່ທັນໄດ້ເປີດ. ນ້ອງເພິ່ນກໍເລີຍບໍ່ຮູ້ວ່າເພິ່ນ ຈັກເພິ່ນຊິເຮັດຫຍັງ ເວົ້າງ່າຍໆຊະເນາະ ເນາະ. ແມ່ນ. ໂອ້ ສົມມຸດວ່າແບບຄືລຸງຢາກກິນໜູນີ້ ໃຫ້ເຈົ້າໃສ່ນີ້ ໄດ້ກິນຢູ່ບໍ່ເຮີ້ຍ ຄິດວ່າ? ດົນແລ້ວບໍ່ໄດ້ໃສ່ ໄດ້ຢູ່ບາງເທື່ອ. ດົນແລ້ວບໍ່ໄດ້ໃສ່. ແມ່ນ. ລອງເບິ່ງດູເຮີ້ຍ ລອງເບິ່ງດູ ມື້ອື່ນໄປລອງເບິ່ງໄປ. ລອງໃສ່ເບິ່ງບໍ່? ກິນຢູ່ນີ້ນະ ບໍ່ແມ່ນເນາະ ມື້ອື່ນກະພໍດີແລ້ວ ມາຢາມແລ້ວ ໃຫ້ມາຈັບ ນີ້ແຫຼະ ເລີຍ. ຄັນໃສ່ກໍໃສ່ທາງຫຼັງໄດ້. ໄປໃສ່ທາງໃດລະ? ອ້າວ ພີ່ນ້ອງເອີຍເນາະ. ໂດຍ ສະບາຍດີ. ໂດຍ ເອົາ ບັກຫຼ້າ ໜິບມັນໄມ້ໃຫ້ນີ້ລຸງແດ່ເນາະ. ພໍດີວ່າມາຫຼາຍເທື່ອແລ້ວ ພີ່ນ້ອງເອີຍເນາະ ບໍ່ໄດ້ເລາະເບິ່ງໂຮງງານເພິ່ນວ່າມັນໃຫຍ່ມັນນ້ອຍສ່ຳໃດ ໃຫຍ່ສ່ຳໃດ ຫຳນ້ອຍສ່ຳໃດລະ? ໃຫຍ່ຢູ່ ແຕ່ເຂົາບໍ່ໄດ້ຖາງເຮັດ ມັນຮົກເລີຍ. ອໍ ມີແຕ່ປ່າບັງ. ຄືອັນນີ້ເພິ່ນເປີດມານີ້ ເພິ່ນອັນວ່າໄດ້ເປີດເຮັດໂຮງງານຫຍັງແລ້ວບໍ່ ຫຼືວ່າເພິ່ນເປີດແລ້ວເພິ່ນ ຍັງເລີຍ ເປີດແລ້ວກະລາວປະແນວນີ້. ອໍ ເປີດແລ້ວກະປະເລີຍ. ແມ່ນ. ອັນນີ້ນີ້ຫ້ອງແຖວບໍ່ລະນີ້ນະ? ແມ່ນ ຫ້ອງແຖວແບບເຂົານອນເຮັດ. ຫ້ອງແຖວເພິ່ນຊິໃຫ້ອັນວ່າໄວ້ໃຫ້ຄົນງານນອນເນາະ. ແມ່ນ. ສຸກີມາອັນວ່າເຝົ້ານີ້ໄດ້ຈັກເດືອນຈັກປີແລ້ວລະ? ໄດ້ແລ້ວ 5-6 ເດືອນ ປະມານນັ້ນແຫຼະ. 5-6 ເດືອນ. ບາງເທື່ອກໍກາຍນັ້ນແຫຼະ ດົນ. ໂດຍ ແລ້ວບັດທີນີ້ນະ ຄືເຮົາມາເຝົ້ານີ້ ເພິ່ນໃຫ້ເງິນເດືອນເຮົາເດືອນໜຶ່ງເທົ່າໃດຫຳ? ເດືອນໜຶ່ງນະບໍ? ໂດຍ. ຕອນນັ້ນນະຍັງລ້ານປາຍ ຕອນນັ້ນນະ. ໂດຍ ດຽວນີ້ໄດ້ຮອດ 3 ລ້ານແລ້ວ. ຈັກຄົນມາເຝົ້ານີ້ນີ້? ອັນນີ້ນະ ສອງຄົນອ້າຍນ້ອງ. ສອງຄົນອ້າຍນ້ອງ. ແມ່ນ ແລ້ວກະມີຫຼານສອງຄົນ. ມາເຝົ້ານີ້ຄືເຮົາມາເຝົ້າຊື່ໆເນາະຫຼະເນາະ. ແມ່ນ. ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງ ແຕ່ວ່າ ເຝົ້າໂຮງງານຊື່ ແມ່ນ ແຕ່ວ່າເພິ່ນມານະກະມີແຕ່ຖາງເທົ່ານີ້ລະ ຖາງໝົດ. ອໍ ເວລາ ອັນນີ້ກະ ເພິ່ນບອກໃຫ້ເຮົາຖາງ. ແມ່ນ. ໃຫ້ເຮົາເອົາເຄື່ອງຕັດຫຍ້າມາຕັດເນາະ. ແມ່ນ. ອັນນີ້ກະຕັດເອງໝົດເທົ່ານີ້. ໂດຍ ອັນນີ້ກໍຄືບັກຫຼ້າຕັດນີ້ເນາະ. ແມ່ນ. ຕັດໃຫ້ເພິ່ນແປງ ສອງຄົນ ແລ້ວຈູດເນາະ. ແມ່ນ. ໂອ້ ມີໜູບໍ່? ມີໜູຢູ່ບໍ່ແຖວນີ້? ມີ. ມີບໍ່? ຕອນນັ້ນໃສ່ຢູ່. ໄດ້ກິນ ພໍໄດ້ກິນຢູ່ບໍ່? ໄດ້ ໄດ້. ໂອ້ ໄດ້ຫຼາຍຢູ່. ຄົນແຕ່ແຖວບ້ານສະກີມາໃສ່ຢູ່ນີ້ ເຂົາຕ້ອງມາຫຼິ້ນນຳ ແລ້ວກໍໃສ່. ໂດຍ ໂຮງງານອັນນີ້ພີ່ນ້ອງເອີຍ ແບບວ່າເພິ່ນສ້າງມາແລ້ວ ຍັງບໍ່ທັນໄດ້ເຮັດຫຍັງເລີຍເນາະ. ແມ່ນ ເນາະ. ເປັນອັນນີ້ ກໍຍັງສົງໄສຊິເປັນຊ່ວງໂຄວິດພີ່ນ້ອງເອີຍ ລຸງຄິດວ່າເດ້. ແມ່ນແຫຼະ ຊ່ວງໂຄວິດຕອນນັ້ນ. ອໍ ທີ່ເຂົາເຈົ້າສ້າງຊ່ວງໂຄວິດບໍ່? ແມ່ນ. ຍັງ ບໍ່ຮູ້ວ່າເພິ່ນເຮັດໂຮງງານຫຍັງ ເພິ່ນສ້າງມາແລ້ວ ບັດໂຄວິດເຂົ້າພໍດີພີ່ນ້ອງເອີຍ ໂຄວິດເຂົ້າມາແລ້ວເພິ່ນໄປຕໍ່ບໍ່ໄດ້ສົງໄສ ແມ່ນບໍ່ລະ? ແມ່ນ. ໄປຕໍ່ບໍ່ໄດ້ ແລ້ວເພິ່ນກັບບ້ານເພິ່ນບັດນີ້ນະ. ແມ່ນ ຍັງຜູ້ໜຶ່ງຜູ້ພາສາແປນັ້ນເດ້. ອໍ ເພິ່ນແປພາສານັ້ນ. ແມ່ນ. ເພິ່ນຍັງຢູ່ຢູ່. ຍັງຢູ່ ຢູ່ຊາຍແດນ. ແລ້ວບັດນີ້ເພິ່ນຊິກັບມາເປີດມື້ໃດ? ອັນເພິ່ນເວົ້າຢູ່ບໍ່ລະ? ເພິ່ນຍັງບໍ່ທັນແຈ້ງຊ້ຳ. ອໍ ເພິ່ນຍັງບໍ່ທັນໄດ້ແຈ້ງ. ແມ່ນ. ແລ້ວບັດນີ້ຢູ່ນີ້ນະ ບັດນີ້ນະ ຄືມັນເຝົ້າສອງຄົນແຫຼະ ບັກຫຼ້າກໍເລີຍບໍ່ມີວຽກເຮັດ ກໍເລີຍຈະຂໍໄປເຮັດວຽກນຳລຸງ. ແມ່ນໆ. ກໍເລີຍອັນວ່າ ກາງເວັນນະ ຜູ້ດຽວອ້າຍກໍໄດ້. ກາງເວັນຜູ້ດຽວເພິ່ນເຝົ້າກໍໄດ້ເນາະ. ແມ່ນ ກາງຄືນນະສອງຄົນ. ສອງຄົນ ເພາະວ່າເພື່ອເປັນໝູ່ເປັນພວກກັນ. ແມ່ນ. ໃຫ້ພາລຸງເຂົ້າໄປເບິ່ງແດ່ວ່າມັນ ອັນນີ້ແມ່ນຫຍັງເນາະ. ບາງເທື່ອກໍກົງມີມາຢູ່ນຳກາງຄືນກໍ ອໍ ບາງເທື່ອກໍກົງມີມາຢູ່ນຳ. ໂອ້ ເພິ່ນກຳລັງຊິ ນີ້ໜ້າຈະເປັນອ່າງນ້ຳ ພີ່ນ້ອງເອີຍ ຫຼືວ່າອີ່ຫຍັງ ແມ່ນບໍ່ສຸກີ? ໜ້າຈະເປັນອ່າງ ຫຼືວ່າອີ່ຫຍັງ. ຈັກເພິ່ນຊິເຮັດຫຍັງ. ເພິ່ນເປັນເຮັດເປັນແຖວເລີຍເນາະ. ແມ່ນ. ຫຼືວ່າເປັນບລັອກອີ່ຫຍັງສັກຢ່າງນີ້ແຫຼະ. ເປັນບລັອກ ເນາະຫຼະເນາະ. ແມ່ນ. ເປັນ ນີ້ມີນ້ຳຢູ່. ໂອ້ ຕົວນີ້ມັນມີນ້ຳເນາະ. ໂອ້ ມັນມີນ້ຳຊິສຶກລຸກມາປ່ອຍໄດ້ກິນຍ້ອນໄດ້ເຮີ້ຍນະ. ແທ້ຫຼາຍ. ແຕ່ດົນແລ້ວນ້ຳນີ້. ນ້ຳນີ້ມັນທະລຸກັນບໍ່ສຸກີ ມັນທະລຸບໍ່ລະ? ມັນຊອດກັນບໍ່ ແຕ່ລະອ່າງ ແຕ່ລະອ່າງ? ຊອດກັນ. ຊອດກັນບໍ່? ຊອດກັນ. ຊອດກັນເລີຍ. ໂດຍ ພານ້ອງເພິ່ນມາເລາະເບິ່ງໂຮງງານເພິ່ນເນາະ. ຕອນນັ້ນເຕັມນ້ຳຢູ່ນີ້ນະ ມີຮອດກົບ. ອໍ ອັນນີ້ອ່າງມັນບໍ່ສຸກີນີ້ນະ? ໜ້າຈະແມ່ນອ່າງເກັບນ້ຳອັນນີ້ເນາະຫຼະເນາະ. ແມ່ນ. ໂອ້ ເພິ່ນອາດຈະເຮັດກ່ຽວກັບອ່າງເກັບນ້ຳອີ່ຫຍັງຊີ້ນະພີ່ນ້ອງເອີຍ ແຕ່ວ່າເພິ່ນຍັງບໍ່ທັນໄດ້ເປີດ. ນ້ອງເພິ່ນກໍເລີຍບໍ່ຮູ້ວ່າເພິ່ນ ຈັກເພິ່ນຊິເຮັດຫຍັງ. ເວົ້າງ່າຍໆຊະເນາະເນາະ. ແມ່ນ. ໂອ້ ສົມມຸດວ່າແບບຄືລຸງຢາກກິນໜູນີ້ ໃຫ້ເຈົ້າໃສ່ນີ້ ໄດ້ກິນຢູ່ບໍ່ເຮີ້ຍ ຄິດວ່າ? ດົນແລ້ວບໍ່ໄດ້ໃສ່ ໄດ້ຢູ່ບາງເທື່ອ. ດົນແລ້ວບໍ່ໄດ້ໃສ່. ແມ່ນ. ລອງເບິ່ງດູເຮີ້ຍ ລອງເບິ່ງດູ ມື້ອື່ນໄປລອງເບິ່ງໄປ. ລອງໃສ່ເບິ່ງບໍ່? ກິນຢູ່ນີ້ນະ ມື້ອື່ນກະພໍດີແລ້ວ ມາຢາມແລ້ວ ໃຫ້ມາຈັບ ນີ້ແຫຼະ. ຄັນໃສ່ກໍໃສ່ແຖວຫຼັງເລີຍ. ໄປໃສ່ທາງໃດລະ? ແຖວທາງ. ສ່ວນຫຼາຍໜູຫຍັງສຸກີ? ໜູ ໜູທອງຂາວບໍ່? ແມ່ນໆ ໜູທອງຂາວກັບໜູໂຕເປັນຄືສີດຳໆນັ້ນ ໜູ ໜູພຸກ ໜູພຸກ. ແມ່ນ. ໂຕໃຫຍ່ໆຫັ້ນນະ. ແມ່ນ. ໂຕໃຫຍ່ໂຕນ້ອຍ. ໂຕໃຫຍ່ໂຕນ້ອຍ ເອົາໄປຢາຄາຊິເນາະເຮີ້ຍເນາະ. ໄປຢາຄາຊິມີເດ້ ສຸກີເດ້ ໜູແຕ່ເກົ່າ ທາງມັນມີບໍ່? ບໍ່ມີ. ບໍ່ມີເນາະ ແຕ່ເກົ່ານີ້ ໂອ້ ໄປຢາຄາຊິຍ່າງຫາເລາະຊ່ຳຊິເອົາ ພີ່ນ້ອງເອີຍ ໜູ. ເອົາຫຍັງສຸກີ ໃສ່ມັນບໍ່ລະ ຫຼືວ່າໃສ່ຫຍັງສ່ວນຫຼາຍ? ໃສ່ກ້ວຍ. ເອົາກ້ວຍ. ແມ່ນ. ກ້ວຍສຸກກັນເນາະ ຢູ່ຕົ້ນມ່ວງຫັ້ນຫຼາຍຊ້ຳ. ແມ່ນ ກ້ວຍສຸກ. ຊື້ກະລັບມານີ້ກະໂຍມາໃສ່ນີ້ກະຈັກວ່າຜູ້ບ່າວຫຼໍ່ຢ່າງດຽວ ພໍຫາກິນໝານນຳມາຈັກ. ເນາະ. ນີ້ຕອນນັ້ນໃສ່ແຖວກ້ວຍນີ້ແຫຼະ ຕອນນັ້ນ ໃສ່ແຖວກ້ວຍນີ້ແຫຼະຕອນນັ້ນ. ໂອ້ ໄປຝັ່ງນັ້ນເນາະ. ແມ່ນ ແຕ່ດຽວນີ້ທາງໝົດແລ້ວ ເຮົາທາງໝົດແລ້ວ ມັນກໍບໍ່ມີບ່ອນໃສ່ແລ້ວ. ທາງພີ້ເດ້ ສຸກີ ທາງນີ້ມັນບໍ່ມີບໍ່ລະ? ປ່າທີ່ໃສ່ນະ ແບບວ່າປ່າໃສ່ ບໍ່ມີແລ້ວໃສ່ ມີແຕ່ມັນເປັນແບບໂລ່ງແລ້ວນັ້ນ. ອໍ ມັນເປັນອັນວ່າປ່າໜໍ່ໄມ້. ແມ່ນ. ແມ່ນບໍ່? ແມ່ນ. ອັນນີ້ກໍອັນແບບດຽວກັນບໍ່ ສຸກີນີ້ນະ? ແບບດຽວກັນໝົດເລີຍ. ໂອ້ ມີແຕ່ໂຕເທິງນັ້ນຕ່າງ. ບໍ່ແມ່ນຄືໂຕນີ້ກັບໂຕນີ້. ອໍ ໂຕເທິງນັ້ນ ມັນບໍ່ມີບລັອກບໍ່ ຈັກລືມ. ໂອ້ ໂດຍ ໂຮງງານໃຫຍ່ໂດເດ້. ແມ່ນ. ລົງທຶນຫຼາຍຢູ່ນີ້ ລົງທຶນຫຼາຍເດ້ເນາະ ສຸກີເນາະ. ຫຼາຍ ເຂົາແບບ ເຂົາມາຖາມຊື້ເພິ່ນກໍບໍ່ຂາຍເດ້. ຄົນອື່ນມາຖາມຊື້. ແມ່ນ. ຕອນນີ້ນະ ເວົ້າງ່າຍມາຊື້ຕໍ່ແລ້ວເພິ່ນບໍ່ຂາຍ. ເພິ່ນບໍ່ຂາຍ. ໂດຍ ເວົ້າງ່າຍຄືເພິ່ນລົງທຶນຫຼາຍ. ແມ່ນ. ລົງທຶນຫຼາຍ ເພິ່ນລໍໂອກາດຢູ່ເນາະ ເວົ້າງ່າຍຊະເນາະ. ແມ່ນ. ພີ່ນ້ອງເອີຍ ນີ້ກໍຝາກບັກຫຼ້າເພິ່ນແດ່ ເພິ່ນຊິມາຂໍຈັບກ້ອງໃຫ້ລຸງ ແນວໃດກໍຖ້າຕິດຕາມເບິ່ງ ພີ່ນ້ອງເອີຍ ໜຶ່ງມາລຸງຢາກໄດ້ນ້ອງເພິ່ນ ຢາກໄດ້ຄົນທາງພື້ນຖານຢູ່ທີ່ນີ້ ຄືນ້ອງເພິ່ນເວົ້າພາສາມັງກອງເປັນ ແມ່ນບໍ່? ແມ່ນ. ແມ່ນບໍ່ສຸກີ? ແມ່ນ. ມັງກອງ ມັງກອງໄດ້ບໍ່ລະ? ໄດ້ຢູ່ ໄດ້ຫຼາຍຢູ່. ໄດ້ຫຼາຍຢູ່. ແມ່ນ. ອັນພາສາເຜົ່າຕີນີ້ ຄືເຈົ້າເວົ້ານີ້ເຕັມທີ່ເລີຍແມ່ນບໍ່? ເຕັມທີ່ເລີຍອັນນີ້. ແປພາສາລາວໄດ້ທຸກຄຳເນາະ. ແມ່ນ. ເພິ່ນເວົ້າພາສາມັງກອງມາແຫຼະ ເວົ້າພາສາເຜົ່າຕີມາແຫຼະ ເຈົ້າແປເປັນພາສາລາວ. ໄດ້ແມ່ນບໍ່ລະ? ໄດ້ ໄດ້ເນາະ ແຕ່ພາສາໝູ່ກ້ອງນີ້ບາງຄຳກໍໄດ້ຢູ່ ບາງຄຳກໍໄດ້ ຢ້ານ ມັນກອງນີ້ມັນທາງເມືອງນອງເນາະເນາະ ແມ່ນ ມັນກອງນີ້ມັນທາງເມືອງນອງ ທາງນ້ອງທີ່ຢູ່ນີ້ເປັນທາງເຕົາຕີ ພີ່ນ້ອງເອີຍ ເຕົາຕີ ອັນນີ້ເປັນເຕົາຕີ ທາງສາວບຸນມີຢູ່ນີ້ເພິ່ນເອີ້ນສາວເຕົາຕີ ບໍ່ແມ່ນສາວມັງກອງ ສາວມັງກອງມັນຕ້ອງຂຶ້ນໄປທາງເມືອງນອງເນາະ ເມືອງນອງ ແມ່ນ ຢູ່ສະກີນີ້ກໍມັງກອງ ສະກີນີ້ມັງກອງບໍ່? ແມ່ນ ສ່ວນຫຼາຍອັນສະກີພີນີ້ມັງກອງຫຼາຍແມ່ນບໍ່ເຮີ້ຍ? ແມ່ນ ກອງຫຼາຍ ໂອ້ ໂດຍ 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 ແຕ່ເຂົ້າໃຈເນາະ ເນາະ ແຕ່ເຂົ້າໃຈ ແຕ່ວ່າມັນຄຳເວົ້າມັນຕ່າງກັນໜ້ອຍໜຶ່ງເນາະ ຕ່າງກັນໜ້ອຍໜຶ່ງ ແມ່ນ ເວົ້າອີ່ຫຼີເດີເຮີ້ຍ ບືນໃສ່ໜູໃຫ້ລຸງໂຊເບິ່ງແດ່ເດີ ໂຊສີມືເບິ່ງແດ່ເດີ ບືນເດີ ໂດຍ ຊິຊື້ກະລັບມາໃຫ້ໃສ່ລອງເບິ່ງ ລອງ ປົກກະຕິໃສ່ໝົດເທົ່ານີ້ ແຕ່ດຽວນີ້ຈະມີແຕ່ຫາບ່ອນອື່ນໃສ່ ອໍ ຂຶ້ນເທິງພຸ້ນແຫຼະ ໃສ່ເນາະ ໄປຢູ່ເທິງຢູ່ ໂດຍ ບໍ່ ໃສ່ໜູນີ້ມັນຕ້ອງໃສ່ໃກ້ນ້ຳແມ່ນຊິກີເອີຍ ແມ່ນແຫຼະ ມັນມີໜອງນ້ຳໜອງຫຍັງຊີ້ນະ ໃສ່ມັນຈັ່ງຖືກໜູ ແຕ່ອັນນີ້ຈັກບໍ່ມີນ້ຳ ມັນມີໜອງນ້ຳ ມັນມີຢູ່ບໍ່ໜອງນ້ຳທາງນີ້? ມີໜອງຢູ່ ໂອ້ ມີໜອງນ້ຳຄັກແລ້ວ ໃສ່ແຖວໜອງນ້ຳນີ້ ນ້ອງເອີຍ ຕາມຂ້າງໂຮງງານແບບນີ້ ເຮົາເຫັນທາງມັນກໍໃສ່ ໂອ້ ທາງໜູພຸ້ນນະ ໃສ່ ບໍ່ແມ່ນບໍ່ເຮີ້ຍ ແມ່ນແດ່ ບໍ່ແມ່ນບໍ່? ແມ່ນ ແມ່ນບໍ່? ບໍ່ແມ່ນບໍ່? ໄປໃສ່ກັບລະວອນ ມື້ນັ້ນລະວອນ ແຕ່ງຈິງນີ້ ໂອ້ ຄືຈະ ຕອນນັ້ນຢູ່ນີ້ໃສ່ໝົດ ຖືກບໍ່ເນາະ? ຖືກຢູ່ ນີ້ແຫຼະ ແຖວນີ້ແຫຼະ ຍ້າຍລົງມາທາງນີ້ ນີ້ແຫຼະ ໜອງມັນແຫ້ງ ໂອ້ ອັນນີ້ໜອງ ເຂົາເຈົ້າເຮັດໜອງບໍ່ລະ? ບໍ່ ໜອງແຕ່ດົນ ໜອງ ອັນນີ້ໜອງຕ່າງຫາກເນາະ ແມ່ນ ກ່ອນເພິ່ນຊິມາຕັ້ງໂຮງງານອີກບໍ່? ບໍ່ ເພິ່ນຕັ້ງແລ້ວ ຄັນວ່າເຮົາໄປເບິ່ງຮູ ມັນມີຮູຂວັດແຖວແຄມໜອງໃສ່ ໂອ້ ຕິດສະໜັ່ນພັນພືດໜູນະ ແມ່ນ ເນາະ ມັນລົງມາຫາກິນນ້ຳກິນໃນແຖວນີ້ ທຸກທີ ອັນວ່າ ອັນບັກຫຼ້າອາຍຸເທົ່າໃດປີນີ້? ໄດ້ 18 19 ເລີຍ 2008 ແລ້ວ ເຈົ້າເກີດປີ 2008 ແມ່ນ ແຕ່ວັນທີກັບເດືອນນີ້ບໍ່ຈື່ ວັນທີກັບເດືອນບໍ່ຈື່ ແມ່ນ ເອົາ ແພດໝໍເພິ່ນບໍ່ໄດ້ຈົດໄວ້ບໍ່ຊະ? ຈົດແຕ່ບໍ່ໄດ້ເບິ່ງ ວັນເກີດເຈົ້າວັນທີເທົ່າໃດວັນເກີດ? ບໍ່ເຄີຍຈັດເລີຍ ບໍ່ເຄີຍຈັດເທື່ອ ແມ່ນ ໂອ້ ໄປເບິ່ງແຖວນັ້ນກ່ອນ ໂອ້ ພີ່ນ້ອງເອີຍ ໂຮງງານໃຫຍ່ອີ່ຫຼີ ອັນນີ້ຊິເປັນແທ້ງນ້ຳພີ່ນ້ອງເນາະ ອໍ ເພິ່ນໜ້າຈະເຮັດກ່ຽວກັບ ຕົວນີ້ແຫຼະໃຫຍ່ ແທ້ງນ້ຳ ແທ້ງນ້ຳເພິ່ນອັນວ່າຊິ ໜ້າຈະເຮັດກ່ຽວກັບນ້ຳ ນ້ຳສະອາດ ຫຼືວ່າອີ່ຫຍັງສັກຢ່າງນີ້ແຫຼະ ລຸງຄິດວ່ານະ ມີຖັງໃຫຍ່ໆ ໂດຍ ມີຖັງນ້ຳ ຫຼືວ່າເພິ່ນອາຊີບນີ້ ທາງເທິງພຸ້ນກໍແມ່ນຕິລະ? ແມ່ນ ໂອ້ ສຸດຕົວນີ້ເລີຍ ໂດຍ ໂດຍ ແລ້ວກໍມັນມີອ່າງອີກຕົວໜຶ່ງຢູ່ນັ້ນ ອ່າງຄືຕົວລຸ່ມນະເດ້ ອໍ ບ່ອນນັ້ນແຫຼະມັກຈັບຂຽດກົບຕອນນັ້ນ ຝົນຕົກ ຝົນຕົກແລ້ວມັນມີ ຫຼາຍໆ ກົບຂຽດມັນລົງມາຫັ້ນ ແມ່ນ ອໍ ໂດຍ ໂດຍ ແຕ່ຕົວນີ້ນີ້ມັນຊິເປັນບລັອກ ເພິ່ນຍັງສ້າງບໍ່ແລ້ວ ເວົ້າງ່າຍໆຊະ ແມ່ນ ເນາະ ເນາະ ໂອ້ ໂດຍ ເພິ່ນສ້າງຍັງບໍ່ແລ້ວ ເພິ່ນຍັງສ້າງບໍ່ແລ້ວ ພີ່ນ້ອງເອີຍ ຄັນສ້າງແລ້ວນີ້ ໝາຍຄວາມວ່າເພິ່ນຮັບຄົນງານຫຼາຍ ຫຼາຍ ຫຼາຍ ຫຼາຍແລ້ວ ຄົນງານ ຫຼາຍຮ້ອຍຄົນນະ ພີ່ນ້ອງເອີຍ ໝາຍຄວາມວ່າເຂດນີ້ຕ້ອງມີງານເຮັດເບິດເລີຍ ຄັນວ່າເພິ່ນ ແມ່ນ ເຮັດແລ້ວເນາະ ສຸກີເນາະ ແມ່ນ ມັນມີຫຼາຍຄົນບໍ່ ສຸກີ ແບບວ່ານັກທຸລະກິດເພິ່ນມາຖາມຊື້? ຫຼາຍຄົນ ອໍ ມີແຕ່ຈີນດຽວກັນເລີຍ ມີແຕ່ຈີນ ຄົນຈີນ ແມ່ນ ຄົນຈີນໝົດເລີຍຖາມ ແຕ່ວ່າໃຜຖາມກໍຢ່າ ບໍ່ຂາຍ ເວົ້າງ່າຍຄືເພິ່ນບໍ່ຂາຍ ແມ່ນ ເວົ້າງ່າຍເພິ່ນຍັງຫາໂອກາດ ຫາເວລາທີ່ແບບວ່າເພິ່ນຊິມາລົງທຶນໃໝ່ ພວກເພິ່ນ ແມ່ນ ມານີ້ ຄົນງານນີ້ໄດ້ເຮັດວຽກເຮັດງານຫຼາຍເນາະ ຫຼາຍ ນ້ອງເພິ່ນກະເວົ້າພາສາລາວໄດ້ເບິດທຸກຄຳ ເປັນພາສາລາວໄດ້ ອ່ານພາສາລາວໄດ້ ພາສາໄທໄດ້ ແມ່ນບໍ່ລະ? ແມ່ນ ພາສາໄທອ່ານໄດ້ບໍ່? ໄດ້ ໄດ້ເນາະ ມີແຕ່ວ່າມີເວລາກໍໃຫ້ນ້ອງເພິ່ນຕອບຄອມເມັນໃຫ້ ເຮົາກໍ ນີ້ແຫຼະ ນີ້ກະ ມັນກະດີຢ່າງໜຶ່ງ ເຮັດເປັນວ່ານີ້ກະຄືນ້ອງເມກຫັ້ນແຫຼະ ຈັບກ້ອງໃຫ້ບ່າວຕຽງ ເພິ່ນກະມີເງິນນຳເງິນເດືອນກິນ ແລ້ວກະມີຄົນຮູ້ຈັກມັກຄຸ້ນຮັກແພງເນາະ ມັນຢູ່ທີ່ວ່ານ້ອງເພິ່ນໃຈເອົາບໍ່ ຢ້ານວ່າແດດໆ ໃຈບໍ່ສູ້ນີ້ກໍບໍ່ໄດ້ເດ້ ບາງເທື່ອແດດໆ ກໍຕ້ອງສູ້ໄດ້ ສູ້ ໄດ້ຢູ່ວ່າແດດ ໄດ້ ໄດ້ ໂດຍ ຄັນມັນແດດເຮົາກໍໃຫຍ່ແລ້ວ ກໍພາກັນເຂົ້າຮົ່ມ ຊິຍ່າງຫຍັງເຮົາກໍໄດ້ ໂດຍ ແມ່ນບໍ່ເນາະ? ແມ່ນ ເອີ ຂຶ້ນເບິ່ງໂຕນີ້ບໍ່? ໂດຍ ໄປ ຢູ່ຫົກນີ້ມີໄກ່ປົງໄກ່ປ່າບໍ່ລະ? ລຸງຂໍອະນຸຍາດຖາມ ໄກ່ປ່າບໍ່? ໂດຍ ຢູ່ນີ້ຫຼາຍ ແຕ່ວ່າໝົດເຂົາທາງ ເຂົາພໍບ່ອນນັ້ນມັນກໍໝົດເລີຍ ໂດຍ ຕອນນັ້ນຫຼາຍ ປ່າມັນເປັນປ່າຄືຢູ່ນີ້ ແຕ່ວ່າມີປ່ອງມັນແລ້ວກະ ອຸ້ຍ ໂອ້ ມັນເຄຍບັກຫຼາຍໆນີ້ ໂດຍໆ ມັນຫາກິນເນາະ ແມ່ນ ໄດ້ ມັນ ອັນນັ້ນໄດ້ຍິນຮອດສຽງ ໂດຍ ຍາມມື້ແລງ ຍາມມື້ເຊົ້າກັນແທ້ເນາະ ອັນນີ້ປ່າເລີຍ ເຂົ້າທາງນັ້ນກໍໄດ້ ເບິ່ງແຕ່ຕົວໃນນີ້ ຫຼືວ່າເຂົ້າໃນ ຫຼືວ່າ ດຽວໆ ມາເລາະເບິ່ງເທິງກ່ອນພີ່ນ້ອງເອີຍ ບໍ່ໄດ້ເລາະເບິ່ງເລິກປານນັ້ນກໍໄດ້ນະ ອັນນີ້ເຈົ້າບໍ່ຊິເປັນຫົນທາງອັນນີ້ນະ ຕົວໃດ? ອັນນີ້ທາງນີ້ ແມ່ນ ເຂົ້າທາງເຂົ້າໄປສວນເດ້ ອໍ ມັນມີສວນອີກຂ້າງໃນນີ້ ແມ່ນ ສວນເຂົາ ອໍ ເພິ່ນຢູ່ບ້ານສະມູນນະເນາະ ບໍ່ແມ່ນຫຍັງເດ້ພີ່ນ້ອງ ພານ້ອງເພິ່ນເລາະນີ້ ຊິມາອາໄສໄວ້ໃສ່ອັນວ່າກະລັບໜູ ເສັ້ນທາງມັນນີ້ໃສ່ນີ້ຖືກໄວ້ແລ້ວນີ້ເນາະ ແມ່ນ ອັນນີ້ແຫຼະ ຕອນນັ້ນນະ ຈີນລາວມາທາງແລ້ວກໍເຜົາໃຫ້ມັນໄໝ້ຕົວນີ້ນະ ປ້າ ລຸກໆ ນີ້ ເອີ ມັນໄໝ້ແທງນ້ຳນີ້ບໍ່? ແມ່ນ ມັນເຮັດຄືບໍ່ແມ່ນແທງນ້ຳ ເນາະ ມັນ ຄືມັນມີແບບຫຍັງ ມັນໄໝ້ໆ ນີ້ ມັນບໍ່ເຊົາ ໄໝ້ພີ່ນ້ອງເອີຍ ເອີ ມັນບໍ່ແມ່ນແທງນ້ຳເດ້ເນາະ ແທງນ້ຳຫັ້ນແຫຼະ ແຕ່ວ່າມັນ ເຂົາເອົາໄມ້ເຄືອບ ວ່າງ່າຍຊະ ແມ່ນ ເອີ ໂດຍ ມາໃສ່ໜູແຖວນີ້ພໍໄດ້ກິນຍ້ອນບໍ່ຈັກໄອ້ນ້ອງເອີຍເນາະ ໃສ່ແຕ່ເກົ່າໄດ້ຈັກໂຕຊຸກີ້? ໄດ້ຫຼາຍຢູ່ນີ້ເດ້ ຮະ? ນີ້ທາງອອກໄປ ໂອ້ຍ ເຍີ ເບິດແມ່ນເລີຍຫັ້ນນະ ທາງ ເບິດເຂົາຢຽບເລີຍ ໂດຍ ມາໃສ່ນີ້ກໍຕິດຕ້ອນເລີຍນີ້ນະ ຫາທາງນີ້ ຫາໃສ່ໜູ ກະລັບໜູ ດົນແລ້ວບໍ່ໄດ້ໃສ່ ເອີ ເອົາໆ ເບິ່ງມື້ອື່ນ ເບິ່ງມື້ອື່ນພີ່ນ້ອງເອີຍ ມາໃສ່ກະລັບໜູກັບຜູ້ບ່າວ ໜ້າຕາຫຼໍ່ເຫຼົາເອົາການນີ້ແຫຼະພີ່ນ້ອງເນາະ ດຽວນ້ອງເພິ່ນມາຈັບກ້ອງໃຫ້ກັບ ພໍດີວ່າພໍ່ຕູ້ແມ່ຕູ້ລາວຢາກໃຫ້ນ້ອງມີວຽກມີງານເຮັດນີ້ແຫຼະ ເພາະວ່າເຝົ້າໂຮງງານກໍເຝົ້າຊື່ໆ ແລ້ວວ່າ ມັນບໍ່ມີວຽກຫຍັງ ແລ້ວກະມັນເຝົ້າກັນສອງຄົນ ແຕ່ລະເດືອນມາກໍເງິນເຕີມນ້ຳມັນລົດກໍບໍ່ພໍ ລາວວ່າ ເພາະວ່າຫຍັງ ເພາະວ່າເຂົາບໍ່ໄດ້ຈ່າຍຕະຫຼອດແມ່ນບໍ່ລະ? ແມ່ນ ບໍ່ຈ່າຍແລ້ວ ວັນທີ ລາວເວົ້າວ່າວັນທີ 10 ບາງເທື່ອກໍວັນທີ 20 26 ຈົນຮອດ 2 ເດືອນແລ້ວກໍໄລ່ເດືອນໜຶ່ງເລີຍນະ ເອີ ເດືອນນີ້ 2 ເດືອນແລ້ວບໍ່ໄດ້ນີ້ 2 ເດືອນແລ້ວບໍ່ ຍັງບໍ່ໃຫ້ນີ້ ແມ່ນ ເອົ້າ ຄືວ່າຈັ່ງຊັ້ນເລີຍ ໃຫ້ພໍ່ໂທ ພໍ່ກໍວ່າ ລາວເວົ້າວ່າ ຍັງສອງສາມມື້ ຍັງສອງສາມມື້ແນວນີ້ຕະຫຼອດ ໂດຍ ມັນກໍບໍ່ແມ່ນແນວເດ້ເນາະ ແມ່ນ ເຮົາກໍແມ່ນຢູ່ພີ່ນ້ອງເອີຍ ວ່າອັນນີ້ເຮົາກໍເຝົ້າຮັກສາຢ້ານຟືນຢ້ານໄຟໄໝ້ ແຕ່ນ້ອງບໍ່ກ້າເວົ້າປານໃດນ້ອງ ໂດຍ ອັນນັ້ນຢ້ານອາຍຮ້າຍ ຈັກແນວໃດ ຢູ່ຍ້ອນລາວເດ້ ໂດຍ ໂດຍ ເວົ້າງ່າຍກໍຄືໃຫ້ທຸກພໍ່ລາວຖາມ ແມ່ນ ໃຫ້ຜູ້ໃຫຍ່ເຂົາຖາມ ໂດຍ ບາງເທື່ອແບບວ່າເພິ່ນບໍ່ຈ່າຍຊິ ເງິນເດືອນເຕີມນ້ຳມົກນ້ຳມັນເອົາໃສຊະລະ ນັ້ນແຫຼະ ບໍ່ມີຊ້ຳ ບັດເຕີມເງິນກໍບໍ່ມີ ໄປຫຼິ້ນໝູ່ແຫຼະຈ່າຍ ເວົ້າງ່າຍ ບັດເຕີມເງິນກໍໝູ່ເຕີມໃຫ້ ບາງເທື່ອກໍຢືມນຳໝູ່ ແມ່ນ ເອີ ກູມີ ນັ້ນແຫຼະ ນັ້ນແຫຼະ ເງິນຈຶ່ງຄ້າງດຽວນີ້ ເງິນເຂົາຍັງຢູ່ນຳນ້ອງນະ ນ້ອງບໍ່ກ້າໄປໃສ ອໍ ເວົ້າງ່າຍຢືມເງິນໝູ່ຫຼາຍ ແມ່ນ ໄປທຳງານກໍ 200,000 ບາງນີ້ກໍໝ່ອງ 100,000 ແມ່ນ ຢືມໄປຢືມມາ ບໍ່ກ້າໄປໃສເລີຍບາດນີ້ ບໍ່ກ້າໄປໃສເລີຍ ວ່າຊິຮັບເງິນເດືອນ ເພາະວ່າວັນທີ 30 ມັນຊິໃຫ້ ໂດຍ ແລ້ວຮອດກາຍວັນທີ 30 ເຂົາກໍຖ້າ ວ່າວັນທີ 30 ກໍຍັງບໍ່ໄດ້ ນັ້ນແຫຼະ ແມ່ນແຫຼະ ໝູ່ຜູ້ເຮົາຢືມເງິນໝູ່ກໍຖ້າຊີ້ນັ້ນລະເນາະ ແມ່ນ ເອີ ຕິດໂຕເທົ່າໃດເດ ຕິດໂຕເທົ່າໃດ ບໍ່ມີເລີຍ ກີ້ນີ້ຍັງຂໍເງິນລ້ຽງແກ່ເຈດີ ຊື້ອັນນັ້ນ ຊື້ນ້ຳຫວານກິນກັບເຂົາ ໂດຍ ສາມມື້ແລ້ວບໍ່ໄດ້ກິນເຂົ້າ ຍັງບໍ່ມີເງິນນະ ເວົ້າງ່າຍວ່າມີແຕ່ເມືອເອົາລູກຫຼານມາກິນ ແມ່ນ ໂດຍ ໃຊ້ຫ້ອງ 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 ຫ້ອງຢູ່ ດຽວໄປເຂົ້າໄປຢູ່ຫ້ອງຜູ້ບ່າວກ່ອນບາດນີ້ ຕຳຫຼວດຄັກແນ່ໄດ໋ພີ່ນ້ອງເອີຍ. ວ່າສຳຫຼວດຫ້ອງກ່ອນ. ຫ້ອງຫົກເກລ. ໂອ້ ໂດຍ ອັນນີ້ເນາະ ຫ້ອງນອນລູກຫຼານເນາະ. ແມ່ນ. ອັນນີ້ນີ້ຕຽງນອນຜູ້ບ່າວ. ແມ່ນ. ອັນນີ້ຂອງລູກຂອງຫຼານບໍ່ນີ້ນະ? ແມ່ນໆ. ຂອງລຽງ ຂອງອັນນີ້ ຂອງ ຂອງເຈດີ ຂອງເຈດີ. ນີ້ ອັນນີ້ຕົວຂອງໃຜຕົວນີ້? ຕົວເກົ່ານະເປັນຂອງອ້າຍ. ອໍ ດຽວນີ້ອ້າຍກໍໄປນອນຢູ່ພຸ້ນລະ. ຫ້ອງນັ້ນກໍ ບາງເທື່ອກໍກຸງມີມາພີ້ກໍນອນນີ້ ນອນນີ້ ລຽງນອນນີ້ມາ. ເຮີ້ຍ ຖາມອີ່ຫຼີ ເຄີຍພາຜູ້ສາວມານອນຢູ່ບໍ່? ຕອນນັ້ນນະເຄີຍຢູ່ ແຕ່ດຽວນີ້ບໍ່ລະ. ເມົາເຫຼົ້າເຫັນ ເຈດີກໍນອນນີ້. ໂດຍ ເວົ້າງ່າຍກໍຄື ມາຫຼິ້ນຊື່ໆ ກາງເວັນກໍລາວກໍມາຫຼິ້ນນຳ. ອໍ ເວົ້າງ່າຍ ແຕ່ກີ້ເຄີຍມີແຟນ. ແມ່ນ. ແຕ່ເລີກໄປແລ້ວ. ເລີກລະ. ເວົ້າງ່າຍຊະ ຄົນເຮົາ 18 19 ມັນຕ້ອງຜ່ານປະສົບການຢູ່ເດ້ພີ່ນ້ອງເອີຍ. ບໍ່ແມ່ນວ່າຊິບໍ່ມີ ບໍ່ມີກໍບໍ່ແມ່ນ ເຄີຍມີນັ້ນລະເນາະ. ເຄີຍມີ. ແຕ່ເລີກໄປແລ້ວ. ແມ່ນ. ຕອນນີ້ໂສດສະໜິດດຽວນີ້. ໂສດສະໜິດເລີຍດຽວນີ້ ບໍ່ມີໃຜ. ເພາະວ່າຫຍັງ ເງິນບໍ່ຕິດກະເປົາກໍເລີຍໂສດ. ເພາະວ່າຫຍັງພີ່ນ້ອງເອີຍ ຜູ້ສາວ ສາວມັກຄົນມີເງິນ. ຮະ? ສາວມັກຄົນມີເງິນ. ສາວມັກຄົນມີເງິນ. ເປັນນຳບາງຄົນ. ນ້ຳລະບ່າວ. ນ້ຳລະບ່າວ. ນ້ຳລະບ່າວ ບະໄວ້ຢູ່. ຮຽບຮ້ອຍແລ້ວບໍ່? ເລາະເບິ່ງແລ້ວນ້ອງ ເຮົາພາໄປສຳຫຼວດທາງໜູທາງຫຍັງນະ. ມື້ອື່ນຊິລອງເບິ່ງແລ້ວ ລອງເບິ່ງ. ບໍ່ ກ່ອນຊິມາເປັນຄົນຈັບກ້ອງຂ້ອຍ ຂ້ອຍກໍຕ້ອງໃຫ້ລອງເບິ່ງວ່າຫາຢູ່ຫາກິນໝານບໍ່. ບາງເທື່ອເງິນບໍ່ທ່ວງບໍ່ທັນ ເຮົາກໍຕ້ອງຫາກິນເອງເຮົາ. ໃສ່ກັບໃສ່ແຫ້ວກິນ. ລາວເກັ່ງໃສ່ກັບເດ້. ເກັ່ງບໍ່? ແມ່ນ ລາວໄດ້ ລາວໄດ້ກັບ. ນີ້ແຫຼະໃສ່ໝົດກະຕ່າງ ທາງເອງ. ຢາກຖາມແນວໜຶ່ງ. ເດີ. ສອງຄົນເອື້ອຍນ້ອງ. ເດີ. ໂດຍ ສະບາຍດີເນາະ. ແຂ້ວຄືເຮັດຄືກັນແທ້. ແຂ້ວລະແມ່ນຄືກັນເນາະ. ແຕ່ເກີດມາ. ແຂ້ວບໍ່ຍັງ ຂ້ອຍຍັງ ແຕ່ຍັງນ້ອຍໆ ຊ່ຳນີ້ລະ. ຄືກັນບໍ່? ຂ້ອຍມີແຂ້ວແບບນີ້ ເບິ່ງນີ້ສອງອັນພຸ້ນເດ້. ເອົາອອກບໍ່? ບໍ່ ບໍ່ໄດ້ເອົາອອກ ແຕ່ບັດນີ້ມັນ ມັນຫຼຸດ ມັນຫຼຸດ ແລ້ວມັນບໍ່ໄດ້ປົງ ມັນຫຼຸດອອກ ແລ້ວຕອນນັ້ນຍັງນ້ອຍ ແຂ້ວມັນມັກຫຼຸດແຮງ. ມັນຫຼຸດແລ້ວມັນກໍບໍ່ໄດ້ປົງມາເລີຍ ຄັນປົງມີສອງໄດ້ເບິ່ງນີ້ໄດ້. ໂອ້ ເຕັມປາກເລີຍເນາະ ເຕັມປາກນີ້ກໍໄດ້. ມີອັນໜຶ່ງ ແຕ່ມັນປົງແຕ່ເບິ່ງນີ້ ເຂົາມາປົງ ເອົານີ້ ແຮງແຕ່ແມ່ນ້ອງແຕ່ຈິງກໍຄືກັນ. ແມ່ແຕ່ຈິງກໍຄືກັນ ແຕ່ຈິງ ດຽວກັນ ຂ້າງດຽວ ມັນມາເຮັດນ້ອງຄືກັນ. ເອົານະ ຂ້າງດຽວກັນ. ແທ້ຈິງບໍ່ໄດ້ເປັນ ເບິ່ງ ເບິ່ງສາຍ ເຂົາວ່າມັນປົງສອງ ມັນປົງເຕັມ. ຂະໜາດແຕ່ຈິງນີ້ຄືກັນນີ້ ເບິ່ງດູ ເບິ່ງ ແບບດຽວ ຂ້າງດຽວກັນພ້ອມ. ເບິ່ງຫັ້ນລະ ເບິ່ງ ເບິ່ງ ແບບດຽວ ຂ້າງດຽວກັນ ຝັ່ງນີ້ຄືກັນ. ຂ້າງດຽວກັນ. ຂ້າງຂວາເນາະ. ກິນເບິ່ງ ເນາະ. ກິນເບິ່ງອະ ບໍ່ໃຫ້ກິນບໍ່ໃຫ້ນັ້ນນີ້. ມານີ້ ທຸກທີ່ ເອົາ ຈັບກ້ອງໃຫ້ລຸງກ້ອງມີ ມານີ້ລະ ມາ. ມາພີ້ ມາ ມາພີ້ ມາພີ້. ໄປ ໄປ ທົດສອບເບິ່ງໄປ. ມາ ມາ ມາ. ເຊັດມືກ້ອງເພິ່ນເດ້. ເອົາ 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 ລອງເບິ່ງ. ຮະ ມານີ້ ມາພີ້ ມາພີ້. ແຈ້ງຢູ່ບໍ່ລະ? ແຈ້ງຢູ່ບໍ່? ແຈ້ງ ແຈ້ງ ແຈ້ງເນາະ. ເອົາແຈ້ງ. ອັນວ່າເງິນທີ່ຢືມນະຍັງບໍ່ມີຄືນນະ ຊິວ່າແນວໃດໃຫ້? ບໍ່ເປັນຫຍັງ. ຮະ? ບໍ່ເປັນຫຍັງ. ເອົາ ລົດເຂົາເຈົ້າຊິມາຟອດດິນເດ້ ຊິເອົາເງິນໃສຫັ້ນ? ແລ້ວແຕ່ລຸງ. ບໍ່ເປັນຫຍັງ. ຢືມເງິນນ້ອງເພິ່ນ ພີ່ນ້ອງເອີຍ ຢືມເງິນນ້ອງເພິ່ນມາຈ່າຍຄ່າຊ່າງເຮັດຫ້ອງນ້ຳ ເພາະວ່າອັນນີ້ໂດຍມາຈ່າຍຄ່າຊ່າງເຮັດຫ້ອງນ້ຳ ອັນໄດ້ຢືມເງິນກອງມີເນາະ ເພາະວ່າເຮົາສັບສົນແຮງຢູ່ຊ່ວງນີ້ ພີ່ນ້ອງເອີຍ. ອ້າຍ ຈັກຊິວ່າແນວໃດ ເອົາເງິນຄ່າຊ່າງເຮັດຫ້ອງນ້ຳໄປຈ່າຍໃຫ້ເພິ່ນ ຂຶ້ນເຮືອນໃໝ່ຫຍັງແດ່ ຫຼາຍຢ່າງ ໄປຊ່ອຍງານຕົງງານແຕ່ງເຂົາເຈົ້າແດ່ ກໍເລີຍເບິດ. ຊ່າງເພິ່ນເຮັດຫ້ອງນ້ຳແລ້ວ ບໍ່ມີເງິນອັນນີ້ ກໍເລີຍຢືມເງິນກອງມີກ່ອນ ກໍເລີຍອັນວ່າໂທເອົານຳແມ່ນ້ອງນີນີ້ມາ. ໂຊກດີໜ້ອຍໜຶ່ງ ເພາະວ່າຫຍັງ ລຸງຖືກເລກ ລຸງຖືກເລກ ພໍແຮງ ຍັງເວົ້າຢູ່ ແທ້ໆເລີຍ ຍັງເວົ້າຢູ່ ຍັງວ່າ ໂຊກດີ. ປະຫັ້ນກ່ອນລຸງ ປະຫັ້ນກ່ອນ. ປະເຮັດຫຍັງ? ປະໄວ້ກໍເບິດຄືເກົ່າແລ້ວ. ນັບຢູ່ນະ ນັບຢູ່ ນັບຢູ່ຕົວນະ. ຢ່າມັນຂາດດອກວ່າ ບໍ່ແມ່ນຫຍັງເນາະ ເຮົາເຫັນເຮົາດຶງໃສ່ ເອົາ ຄົບ. ຄືນໄດ໋ ບໍ່ແມ່ນເງິນມອບເງິນຫຍັງໄດ໋ ເງິນຄືນນ້ອງເພິ່ນ. ຂອບໃຈ. ຢືມເພິ່ນມາຈ່າຍຄ່າຊ່າງເນາະ. ຂອບໃຈຫຼາຍໆເດີ. ໂດຍ. ທີ່ຊ່ອຍແກ້ໄຂໄປກ່ອນ. ໂດຍ. ຫຼືອຢູ່ 120 ອັນນີ້ພີ່ນ້ອງເນາະ ອັນວ່າອັນນີ້ບັກຫຼ້າເພິ່ນບໍ່ມີເງິນຕິດຖົງວ່າຊັ້ນ ອັນນີ້ໃຫ້ນ້ອງສຸພີ ເອົາ ເອີ ຂອບໃຈ ອັນນີ້ເອົາໄວ້ໄປເຕີມນ້ຳມັນລົດ ບໍ່ມີອີ່ຫຼີເນາະ ວ່າຊັ້ນວ່າ ມີ ບໍ່ເປັນຫຍັງ ລຸງກໍໄດ້ ບໍ່ເປັນຫຍັງ ບໍ່ເປັນຫຍັງ ນ້ອງຊິຈັ່ງໃດກໍຊິເປັນຄົນຈັບກ້ອງໃຫ້ລຸງຢູ່ແລ້ວນະ ທົດສອບກ່ອນ ກ່ອນຊິເອົາມາຈັບກ້ອງນີ້ ມື້ອື່ນນີ້ຕ້ອງໃຫ້ໃສ່ໜູປີ້ງສູ່ກິນກ່ອນ ຊິໄດ້ຢູ່ ມາລະນະ ພະລະແລ້ວ ຍັງກິລາກໍໄດ້ລຳໂຕລຳໃດກໍໂອເຄເລີຍນະ ຮະ ໂອ້ຍ ບອນລົງ ບໍ່ເປັນຫຍັງ ບໍ່ເປັນຫຍັງ ເອີ ນ້ອງຍັງໃໝ່ຢູ່ ບໍ່ເປັນຫຍັງດອກເນາະ ໂດຍ ຂອບອົກຂອບໃຈ ຊິກໍພໍແລ້ວລະເອີຍ ມັນ ອັນນີ້ນ້ອງຍັງແບບຍັງອາຍກ້ອງອາຍຫຍັງຢູ່ ໂດຍ ຢືນໃກ້ກັນຢູ່ ກໍມີໂຕກັບນ້ອງໂຕນະ ບໍ່ເອື້ອຍນະ ເຕ້ຍ ເຕ້ຍ ເອີ ເນາະ ສຸກີນີ້ສ່ຳລຸງເລີຍ ແລ້ວກໍລຸງເຫັນສຸກີຕອນແລກນີ້ ມັນແວັບຂຶ້ນມາໃນຫົວລຸງນະ ແບບຄືເງົາຕົວເອງຕອນເຈົ້າຂອງຍັງອາຍຸ 18 19 ແມ່ນ ແຕ່ວ່າຕອນນັ້ນລຸງກໍ ປ້າໂທ້ ພີ່ນ້ອງເອີຍ ລຸງສູງເທົ່າໃດລຸງ? 173 ຄືກັນເລີຍກັບສຸກີບໍ່? ຄືກັນເລີຍ ສ່ຳກັນຫັ້ນແຫຼະ ປະມານ ແຕ່ວ່າລຸງອາຍຸຫຼາຍລົງນະ ລຸງເຕ້ຍລົງໜ້ອຍໜຶ່ງ ແມ່ນ ອາຍຸຫຼາຍຂຶ້ນມັນກໍເຕ້ຍລົງ ກໍປະມານ 170 ຕອນນີ້ນະ ປະມານ 170 ນີ້ນະ ສຸກີປະມານ 170 ເອົາ ໂອເຄ ພີ່ນ້ອງເນາະ ມີແຕ່ວ່າມື້ອື່ນ ນ້ອງເພິ່ນວ່າເພິ່ນຊິເລີ່ມງານຈັບກ້ອງໃຫ້ ກະບໍ່ໄດ້ໄປໄກດອກ ກະຢູ່ເຮືອນ ໂດຍ ແຖວເຮືອນນີ້ແຫຼະ ເຕັມທີ່ກະຊິພາເຂົ້າບ້ານກະລັບ ໂດຍ ໄປຫາທາງລູກໄອ້ລົບແດ່ ເພາະວ່ານ້ອງໆເພິ່ນເບິດເຂົ້າກິນແລ້ວ ຜູ້ຊາຍບໍ່ຕ້ອງເປີດຕາແກ້ມ ຈາກຊອຍ ທາງອັນວ່າຄອບຄົວຂອງໄອ້ລົບລາວກະ ເຕ້ຍທັງຢູ່ ລາວກະຫຼາຍຄົນ ແປດຄົນ ພີ່ນ້ອງເອີຍ ກໍບໍ່ພໍຢູ່ພໍກິນປານໃດ ເລື່ອງເຂົ້ານ້ຳກໍໄດ້ເນາະ ໂດຍ ໂອເຄ ສຳລັບຄລິບນີ້ເຮົາສະບາຍດີເດີຫຼ້າເດີ ສະບາຍດີ ຂອບໃຈເດີນາງເດີ ໂດຍ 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 ຊິຢືມເງິນເພິ່ນ ຊິໄປຫຼິ້ນບໍ່ບັດນີ້ ໄປຫຼິ້ນບໍ່? ຖ້າມັນ ບໍ່ ຈັກຍິ້ມຫຍັງເດ້ ຂ້ອຍລະບໍ່ເຂົ້າໃຈເລີຍ ມີຄົນດົນແລ້ວບໍ່ໄດ້ໄປ ເອີ ເພິ່ນຊິໄປຫຼິ້ນ ຄົນທາງເມືອງນອງ ຄົນທາງສະໜຸງສະແດງ ເຂົາເຈົ້າໄປຫຼິ້ນຫັ້ນແຫຼະ ສາວເຕັມມາສຸດທີເນາະ ເຕັມ ກໍໄດ້ ບໍ່ມືກໍບໍ່ມີໃຜ ເອົາ ບໍ່ມືກໍ ຕະຫຼົກໄປໃຫຍ່ແລ້ວ ໄປໃຫຍ່ແລ້ວ ຄິດໄປໄກແລ້ວ ໄປນະຄໍເຈົ້ານະ ໂອ້ ໂອ້ ປະຕູນີ້ບໍ່ບອກ ເຮືອນກໍມີນະ ເຮືອນຫຼັງບັກໃຫຍ່ ໄມ້ນະ ຈັ່ງວ່າກັນ ກໍຕ້ອງຖາມສຸກີກ່ອນວ່າເພິ່ນຊິໄປບໍ່ ເມືອບ້ານ ເມືອບ້ານລຸງຮະ ເມືອຫຼິ້ນບຸນ ແມ່ນ ເມືອຫຼິ້ນບຸນຢູ່ບ້ານ ແຕ່ວ່ານັ່ງລົດຈັກໄດ້ເມືອ ລົດຈັກກະ ບໍ່ເຄີຍໄປພຸ້ນ ກໍໄປຕອນແລກກໍໄກຢູ່ຫັ້ນແຫຼະ ໄປຕອນແລກກໍໄກຢູ່ ແຕ່ວ່າຜູ້ສາວນີ້ເອົາໜ້າຕາໄປຂ້າເອົາໄດ້ຢູ່ດອກຫຼ້າເອີຍ ບໍ່ຍາກດອກ ບໍ່ມີເງິນກໍໄດ້ຢູ່ດອກ ຜູ້ສາວຢືນຄຽງຂ້າງກັນເນາະ ເອົາ ເປັນຜູ້ບ່າວມັນຊິເປັນຫຍັງ ຄັນຄືລຸງນີ້ບໍ່ໄດ້ ຕ້ອງ ລຸງບໍ່ໄດ້ແລ້ວ ໂດຍ ບໍ່ໄດ້ແລ້ວ ໂດຍ ໂອເຄ ສະຫຼະ ເອົາ ສະບາຍດີເດີ ເອົາ ສະບາຍດີລູກຫຼານເນາະ ໂດຍ ໄປແລ້ວພີ່ນ້ອງ ສຳລັບຄລິບນີ້ເນາະ ເອົາໄມ້ລຸງມາເລີຍລູກຫຼານມາ ໄມ້ໃຫ້ລຸງແລ້ວເດ້ ເອີເວີຍ ໂອ້ຍ ຕາຍ ຂະມັງເດ້ພີ່ນ້ອງເອີຍເນາະ ເອົາ ສຳລັບຄລິບນີ້ກໍເນາະ ພີ່ນ້ອງເນາະ ນ້ອງເພິ່ນພາເລາະເບິ່ງໂຮງຈັກໂຮງງານ ເພິ່ນຍັງບໍ່ຮູ້ວ່າເພິ່ນເຮັດຫຍັງວ່າຊັ້ນວ່າ ບັນຍາກາດຍາມແລງໆເນາະພີ່ນ້ອງ ຂໍຢູ່ພີ່ນ້ອງຢູ່ດີມີແຮງ ເອົາ ພີ່ນ້ອງເນາະ ຝາກບັກຫຼ້າເພິ່ນແດ່ ເພິ່ນກໍຊິເອີ້ນວ່າ ອາສາຈັບກ້ອງໃຫ້ ເຮົາກໍຢາກໄດ້ນ້ອງເພິ່ນໄປແປພາສົງພາສານຳແດ່ ກໍດີຄືກັນເນາະພີ່ນ້ອງ ມີລົດຈັກກໍຂີ່ລົດຈັກຫັ້ນແຫຼະໄປ ເຮັດຈັ່ງໃດ ບໍ່ມີລົດໃຫຍ່ນຳໝູ່ກໍໄດ້ ບຸນມີຫາໄດ້ກໍຈັ່ງວ່າກັນອີກເທື່ອໜຶ່ງ ລົດໃຫຍ່ກັນເນາະພີ່ນ້ອງເນາະ ເອົາ ຊ່ວງນີ້ກໍບໍ່ໄຫວຄືກັນນະ ຂີ່ລົດໃຫຍ່ກັບພີ່ນ້ອງເອີຍ ເພາະວ່າຫຍັງເນາະ ນ້ຳມັນຄ່ອນຂ້າງແພງຂະໜາດເນາະພີ່ນ້ອງເນາະ ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.